ອັນແມ່ຢາກຖາມເຈົ້າວ່າ ຜູ້ໃຫຍ່ເພິ່ນສົ່ງເງິນມາໃຫ້ຝາກໄວ້ກັບເຈົ້າເທົ່າໃດລູກ? ຜູ້ໃຫຍ່ເພິ່ນຝາກເງິນໄວ້ວ່າໃຫ້ພໍ່ກັບແມ່ຫັ້ນ ເພິ່ນຝາກໃຫ້ ເພິ່ນເວົ້າແນວໃດ? ເພິ່ນຝາກເທົ່າໃດກັບເຈົ້າ? ສັນຍານບໍ່ມີເນາະ ແລ້ວບໍ່ຮູ້ເລື່ອງ. ໂທກັບເບິ່ງດູ ເຈົ້າອັນນັ້ນ. ພໍ່ຈ້ອຍໄປເອົາກໍໄດ້ນະ ຄັນວ່າຊິມານະ. ວ່າໄດ້ໄປເອົາລູກໄປ ມາຖາມຕໍ່ໜ້າໃຫ້ ໃຫ້ພໍ່ຈ້ອຍໄປເອົານີ້ກໍໄດ້. ຂ້ອຍບໍ່ເອົາຄືນດອກເງິນນະ ແຕ່ຢາກຖາມລູກໃຫ້ເພິ່ນຮູ້ນຳ. ອັນນີ້ຊື່ ເງິນນະຄືຊິຂ້ອຍມອບໃຫ້ລູກເລີຍ. ຕ້ອງຖາມໄດ໋ ຄັນບໍ່ຖາມນີ້ ແມ່ນ ມັນຊິເປັນຄາລັງຄາຊັງຕໍ່ກັນໄດ໋. ເຂົ້າໃຈ ເນາະ. ຖາມນີ້ບໍ່ແມ່ນຖາມເພື່ອໃຫ້ຜິດກັນ ຖາມເພື່ອໃຫ້ເຂົ້າໃຈກັນ. ເລື່ອງການຖາມນະ ເວົ້າໄດ້ໃຫ້ພໍ່ຈ້ອຍແລ່ນລົງເອົານ້ອງຕຸກ ປະໃຫ້ປູ່ຍ່າເພິ່ນເບິ່ງກ່ອນລູກເນາະ. ເອົາມາເລີຍກໍໄດ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງ ໂດຍ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າ FC ຝັ່ງໄທ ຝັ່ງລາວ ແລະກະຢູ່ຕ່າງປະເທດ ພີ່ນ້ອງເອີຍເນາະ. ກະຍິນດີຕ້ອນຮັບເບິດສູ່ຜູ້ສູ່ຄົນລະພີ່ນ້ອງເອີຍ. ອັນນີ້ເຮົາກະຊິໃຫ້ແມ່ນ້ອງຕຸກ ແມ່ໃໝ່ເພິ່ນນະ ກັບພໍ່ນ້ອງຕຸກນະ ໂທຖາມພີ່ນ້ອງເອີຍ ໂທຖາມນ້ອງຕຸກເລື່ອງເງິນນີ້ລະ. ເງິນນະ 2 ລ້ານ ພູດຂອງເອື້ອຍມົດນະ ແລ້ວນ້ອງຕຸກໃຫ້ມາ 900,000 ດ້ວຍເຫດຜົນໃດຈຶ່ງໃຫ້ແບບນັ້ນ? ຕ້ອງໃຫ້ແມ່ມົດນະໂທຖາມ ຖ້າໂທຖາມເພິ່ນບໍ່ຮັບບໍ່ຄຸຍ ແລ້ວແມ່ນຊິໃຫ້ພໍ່ຈ້ອຍເພິ່ນແລ່ນລົງຮັບມາ ຕ້ອງຖາມໃຫ້ຮູ້ເລື່ອງໃນຄລິບນີ້ພີ່ນ້ອງເອີຍເນາະ. ໄປ ມີແຕ່ວ່າໄປເບິ່ງນຳກັນ ເພື່ອບໍ່ເປັນການເສຍເວລ່ຳເວລາພີ່ນ້ອງເອີຍ. ຕອນນີ້ທາງແມ່ມົດເພິ່ນກຳລັງກະກຽມຕຽມໂທຢູ່ເນາະ ພີ່ນ້ອງ ໄປ. ອັນແມ່ຢາກຖາມເຈົ້າວ່າ ຜູ້ໃຫຍ່ເພິ່ນສົ່ງເງິນມາໃຫ້ຝາກໄວ້ກັບເຈົ້າເທົ່າໃດລູກ? ຜູ້ໃຫຍ່ເພິ່ນຝາກເງິນໄວ້ວ່າໃຫ້ພໍ່ກັບແມ່ຫັ້ນ ເພິ່ນຝາກໃຫ້ ເພິ່ນເວົ້າແນວໃດ? ເພິ່ນຝາກເທົ່າໃດກັບເຈົ້າ? ສັນຍານບໍ່ມີເນາະ ແລ້ວບໍ່ຮູ້ເລື່ອງ. ໂທກັບເບິ່ງດູ ເຈົ້າອັນນັ້ນ. ແລ້ວແລ້ວບາດນີ້ ຖາມເລື່ອງເງິນແລ້ວກໍແລ້ວ ບໍ່ມີຄຳຕອບ. ນີ້ແຫຼະ ສະແດງວ່ານ້ອງຕຸກນີ້ຕຽມມັນ ບໍ່ຢາກຕອບຢູ່ແລ້ວເນາະ. ໂດຍ ເລື່ອງເງິນລາວຊິບໍ່ຕອບ ລາວຊິບໍ່ອັນນັ້ນເນາະ ເລື່ອງເງິນຂ້ອຍວ່າ ບໍ່ປາກນຳເນາະ. ແມ່ນ ລາວຊິເວົ້າຫຼີກໄປທາງໃໝ່ເລີຍ. ຮ້າຍບໍ່ເບົາເດີນ້ອງຕຸກ ຄັນເຮັດແບບນີ້. ບໍ່ໄດ້ບອກນ້ອງແຕໂທຮ້າຍຫົວເພິ່ນ ຫຼືນ້ອງແຕກໍເມື່ອຍຮ້າຍແລ້ວບໍ? ເປັນບໍ່ແບບນີ້ ໂທເວົ້າເລື່ອງເງິນແລ້ວຕັດສາຍກັນ ເຮັດຕາລີບໍ່ມີສັນຍານເລີຍກໍບໍ່ຈັກ. ຖ້າຂ້ອຍໂທຄືຮັບໄດ້ຢູ່ ຂ້ອຍໂທມາແຕ່ບ້ານ ແຕ່ລະເທື່ອໂທຫານ້ອງຕຸກນະ. ລອງໂທເບິ່ງດູ ເຈົ້າລອງໂທເບິ່ງຢູ່ ວ່າໃຫ້ນາງຕຸກ ອ້າຍອັນບ່າວຢາກຖ່າຍຄລິບຂຶ້ນມາຫາແດ່ເທິງ ອ້າຍຖ່າຍຄລິບແດ່ ເພາະວ່າລົງໄປລົງ ອ້າຍຖ່າຍຄລິບລຳບາກ ອ້າຍຖ່າຍຄລິບຍາກ. ບ່າວຢາກຖ່າຍຄລິບຢູ່ເທິງ ມານັ່ງນຳກັນກັບພໍ່ກັບແມ່ແບບນີ້ນະ. ປະຫວັດ ແລ້ວເພິ່ນຢາກເຫັນ ສົມມຸດລາວມານີ້ຊິຂີ່ລົດໃສມາ? ໂອ້ຍ ຍ່າງ ພໍ່ຈ້ອຍໄປເອົາກໍໄດ້ນະ ຄັນລາວຊິມານະ ວ່າໄດ້ໄປເອົາລູກໄປ ມາຖາມຕໍ່ໜ້າໃຫ້ ໃຫ້ພໍ່ຈ້ອຍໄປເອົານີ້ກໍໄດ້ ຂ້ອຍບໍ່ເອົາຄືນດອກເງິນນະ ແຕ່ຢາກຖາມລູກໃຫ້ເພິ່ນຮູ້ນຳ ສ່ຳນີ້ຊື່ ເງິນນະຄືຊິຂ້ອຍມອບໃຫ້ລູກເລີຍ. ຕ້ອງຖາມໄດ໋ ຄັນບໍ່ຖາມນີ້ ມັນຊິເປັນຄາລັງຄາຊັງຕໍ່ກັນໄດ໋. ເຂົ້າໃຈ ເນາະ ຖາມນີ້ບໍ່ແມ່ນຖາມເພື່ອໃຫ້ຜິດກັນ ຖາມເພື່ອໃຫ້ເຂົ້າໃຈກັນ. ເລື່ອງການຖາມນະ ເວົ້າໄດ້ໃຫ້ພໍ່ຈ້ອຍແລ່ນລົງເອົານ້ອງຕຸກ ປາໃຫ້ປູ່ຍ່າເພິ່ນເບິ່ງກ່ອນລູກເນາະ. ເອົາມາເລີຍກໍໄດ້ ເອົາລູກມານັ່ງເລີຍກໍໄດ້. ຈັກໜ້ອຍວ່າຊິວ່າແລ່ນມານຳ ວ່າລູກໃຫ້ອີກແລ້ວເນາະ. ເອົາລູກມານຳເລີຍ ບອກເພິ່ນຢາກຖ່າຍຄລິບ ເພາະວ່າປູ່ຍ່າບໍ່ໃຫ້ຖ່າຍຢູ່ແລ້ວຢູ່ຫັ້ນນະ ມັນຍາກ ເພິ່ນຢາກຖ່າຍ ເພິ່ນຢາກຖາມ ເພິ່ນວ່າເວົ້າແນວນີ້ ເຄຍໃຫ້ເຂົ້າໃຈ. ເພາະວ່າເງິນຜູ້ຫຼັກຜູ້ໃຫຍ່ເພິ່ນເນາະ. ແຕ່ຂ້ອຍຄືເວົ້າຫັ້ນແຫຼະ ແມ່ມົດນະບໍ່ໄດ້ສຳຄັນປານໃດດອກ ໃຫ້ລູກໃຊ້ຂ້ອຍກໍດີໃຈ ແຕ່ວ່າຜູ້ໃຫຍ່ເພິ່ນຢາກຮູ້ ຈັ່ງໃດຂ້ອຍກໍມອບໃຫ້ລູກໃຊ້ຢູ່ແລ້ວ ເງິນນະຂ້ອຍບໍ່ອັນນັ້ນດອກ. ຖາມເລື່ອງເງິນ ມັນກະ ລາວກໍບໍ່ຈັກຄຳຕອບເດ້ ຫາເບິ່ງນີ້. ກໍຊິຟັງນຳກັນ ກັບອັນເບິດຫັ້ນບໍ່? ຟັງນຳກັນເບິດ ທີ່ທັກທາຍ. ເພາະວ່າມື້ນີ້ບໍ່ໄດ້ໄປທາງໃດເດ້ບໍ່? ແມ່ນ ເຕັມ ນີ້ ແຕ່ວ່າຍັງຢູ່ຫັ້ນນະ. ເອີ ເຕັມຢູ່ເນາະ ນັ້ນແຫຼະ. ບໍ່ ເວົ້າແລ້ວກໍເລື່ອງຂອງເລື່ອງນະ ມັນຕ້ອງອັນ ຊື່ສັດຕໍ່ກັນ ຄັນຢາກຮັກແພງກັນນະ. ເພາະວ່າຄັນໂຕເອງບໍ່ໄດ້ຈັກດີ້ກໍແນວໜຶ່ງ. ຂ້ອຍຍັງບໍ່ໂທດລູກ ຕອນນີ້ນະ ຂ້ອຍຢ້ານກ່ຽວກັບເລືອດ ຂ້ອຍກໍຍັງເປັນຫ່ວງລູກວ່າ ຕອນເຈົ້າມາຂ້ອຍກໍຍັງເວົ້າໃສ່ວ່າ ຂ້ອຍຍັງຫ່ວງກັບແບບວ່າ ຢ້ານລູກກັບໄປກັບມາແບບສະໝອງເຂົາມັນປ່ຽນໄປເປັນຄົນອື່ນ ຄືຂ້ອຍເວົ້າໃນຄລິບເມື່ອກີ້. ເຈົ້າຢ້ານເປັນນຳເລືອດນະເນາະ. ແມ່ນ ແຕ່ຂ້ອຍຍັງບໍ່ໂທດລູກນະ ຂ້ອຍບໍ່ໂທດ ຍັງບໍ່ໂທດ ເພາະວ່າຂ້ອຍກໍຍັງບໍ່ຮູ້ເລື່ອງເນາະ ວ່າລູກມັນກັບສະໝອງແນວໃດຫັ້ນນະ. ຂ້ອຍຍັງປຶກສາເຈົ້າເມື່ອກີ້ ເອົາລູກໄປຫາໝໍເບິ່ງ ເຂົາບໍ່ເປັນຄົນເກົ່າ ເຂົາປ່ຽນ ປ່ຽນໄປຂະໜາດເນາະ. ແມ່ນ ປ່ຽນໄປ ຫຼົງໆລືມໆໄປ. ຂ້ອຍຢ້ານມັນກ່ຽວກັບເລືອດ ຂ້ອຍຍັງເວົ້າ. ແຕ່ກໍດີແລ້ວ ຊຸມເຈົ້າມາຊິໄດ້ຖາມກັບລູກວ່າ ຊິໄດ້ເຂົ້າໃຈເນາະ. ລົງໄປຫັ້ນຈັກຊິມາຫຼືບໍ່ ນ້ອງຕຸກຫັ້ນເນາະ. ເຈົ້າ. ຂ້ອຍຢ້ານທາງອັນຜົວລາວນະບໍ່ໃຫ້ມາດຽວນີ້ ຢ້ານໂຕດຽວນັ້ນລະ. ຢ້ານວ່າທາງອັນຜົວລາວບໍ່ໃຫ້ມາ. ບໍ່ພຽງ ຕຽມໄດ້ລະ ເຮົາກໍໄດ້. ຕຽມຫຍັງ? ຕຽມແລ່ນ. ໂອ້ ໄປແລ່ນຫຍັງ? ມັນຄົນລະສ່ວນແລ້ວ ເຂົາຂຶ້ນມາແລ້ວ ອັນນີ້ມັນບໍ່ມີຫຍັງຫຍຸ້ງກ່ຽວແລ້ວ. ກ່ຽວກັນຫຍັງກັບນັ້ນຢູ່ໃດ໋. ໝອກ ຄືທາງເອື້ອຍຈູດີ້ລາວບອກອັນເຮົາຫັ້ນແຫຼະ. ແມ່ບອກໃຫ້ເຂົ້າໃນມຸງ ໄປພຸ້ນ. ປູ່ຍ່ານ້ອງຕຸກ ຫຼືວ່າຄອບຄົວນັ້ນ ຖືວ່າລວມທັງຜົວນ້ອງຕຸກນັ້ນ ບໍ່ມີສິດໄລ່ພໍ່ແມ່ນີ້ອອກແຕ່ເຮືອນຫຼັງນີ້. ແມ່ນລະ ເພາະວ່າມັນເປັນເຮືອນຂອງນ້ອງແຕ່ເດ້ ນ້ອງແຕ່ ນ້ອງຕຸກ ນ້ອງມິກ ຕິກ ມິກ ແມ່ນເບິດເນາະ. ຄັນມາໄລ່ມັນກໍບໍ່ຖືກແລ້ວ ມັນເປັນເຮືອນລູກເຂົາເນາະ. ແມ່ນ. ລູກສາວເຂົາ. ເຂົາບໍ່ມີສ່ວນກ່ຽວຂ້ອງແລ້ວນະ ເວົ້າງ່າຍ. ໃຜຊິຢາກເຮັດໃຫ້ຜິດກັນ ເລື່ອງຂອງເລື່ອງນະ ແຕ່ວ່າມາເຮັດໃຫ້ສ້າງຂຶ້ນເອງ ສ້າງຂຶ້ນເອງແລ້ວແບບນີ້ ເທົ່າກັບຈົງໃຈແລ້ວ ຖ້າບໍ່ມີເຫດຜົນດີໆມາໃຫ້ຄຳຕອບນີ້. ຂ້ອຍກໍຢາກຟັງຢູ່ເຫດຜົນນີ້ ມັນເປັນແນວໃດຈັ່ງໃຫ້ 9 ລ້ານ 9 ແສນຫັ້ນນະ. ໂດຍ. ຄັນວ່າເອົາເງິນໄປເຮັດຫັ້ນເຮັດນີ້ກ່ອນ ຈະ ມັນກໍ ຕ້ອງຖາມແມ່ກ່ອນວ່າ ແມ່ຂ້ອຍຂໍຢືມສ່ວນນີ້ໄດ້ບໍ່ ລູກຈຳເປັນເນາະ. ແມ່ນ. ຂ້ອຍຂໍໃຊ້ແບບວ່າ ມັນກໍແຄ່ຂ້າມມື້ເນາະ ເຂົາມາມອບເງິນໃຫ້ ມັນກໍມື້ດຽວກັນນະ ທີ່ວ່າໂທໃຫ້ແມ່ໄປເອົາເງິນນະ. ກໍຊິ ກໍຊິຖ້າກ່ອນກໍບໍ່ໄດ້ບໍ່? ພໍຊິຄິດແດ່ວ່າ ອັນເງິນຜູ້ໃຫຍ່ເພິ່ນຝາກໄວ້ ຫຼືມອບໃຫ້ ເພິ່ນຕ້ອງຕິດຕາມເນາະ. ແມ່ນ. ເພິ່ນກໍຕ້ອງໃຫ້ຄົນຂອງເພິ່ນນະມາຕິດຕາມ ຢ່າງເຊັ່ນຄືຊຸມເຮົານີ້ແຫຼະ ຄົນຂອງເພິ່ນແລ້ວນີ້ ຕ້ອງຕິດຕາມເບິ່ງ ເພາະວ່າຜູ້ເພິ່ນມອບໃຫ້ມານະ ເພິ່ນບໍ່ຢາກເຂົ້າມາແລ້ວ ເພາະວ່າມັນວຸ່ນວາຍ ມັນສໍ້ຫຼາຍຫັ້ນນະ. ໂດຍ. ຕັ້ງແຕ່ກ່ອນໆ ແຮງເຕັກ ເຈົ້າຮູ້ຢູ່ບໍ່ຕອນນັ້ນນະ? ໂອ້ ວ່າຜິດກັນຕະພຶດຕະພື. ຂ້ອຍຍັງບໍ່ໄດ້ເຂົ້າມາໃນຊີວິດຂອງເຂົາ ແຕ່ແມ່ມົດເຂົ້າມາຢູ່ກັບເພິ່ນນີ້ກໍຫຼາຍຄົນເນາະ ໃນບ້ານໃນເມືອງດົງແງວເວົ້ານີ້ກະ ຜູ້ຊ່ວຍເຫຼືອເພິ່ນກໍຫຼາຍ ແຕ່ວ່າຕັ້ງແຕ່ລູກຍັງນ້ອຍເນາະ ອັນນີ້ຄວາມເລົ່າເນາະ ຄວາມເພິ່ນເລົ່າເລື່ອງແບບວ່າ ຄົນນີ້ມາຫຼິ້ນ ຄົນນັ້ນມາຫຼິ້ນ ກໍແບບວ່າເຂົາມານັ່ງເລົ່າເລື່ອງໃຫ້ເປັນຜູ້ນີ້ຟັງຫັ້ນນະ ເພາະວ່າຂ້ອຍບໍ່ເຄີຍເຫັນເຂົາດອກ ຂ້ອຍບໍ່ເຄີຍເບິ່ງຄລິບເບິ່ງຫຍັງນຳເຂົາ ກໍເລົ່າເລື່ອງວ່າ ໂອ້ ເຂົາຊ່ວຍເຫຼືອມາຫຼາຍເນາະ ທັງຜູ້ໃຫຍ່ໃຈດີຫຍັງ ເພິ່ນຊ່ວຍເຫຼືອມາຄູ່ສິ່ງຄູ່ຢ່າງ ຈົນແບບວ່າມີເງິນຫຼາຍໂພດແຫຼະເນາະ ແບບວ່າບ້ານ ອັນນີ້ບ້ານເມືອງເພິ່ນວ່າເນາະ ເວົ້າໃຫ້ຂ້ອຍຟັງເນາະ. ໂດຍ ໂດຍ. ມີເງິນຫຼາຍຈົນວ່າວຽກງານບໍ່ຢາກສ້າງ ບໍ່ຢາກເຮັດອີ່ຫຍັງຈັ່ງຊີ້ນະ ຕາມທີ່ບ້ານເມືອງເພິ່ນເລົ່າມາໃຫ້ຟັງ ແຕ່ວ່າແມ່ມົດຍັງບໍ່ໄດ້ເຂົ້າມາໃນຊີວິດຂອງເຂົາ ເຂົາເລົ່າເລື່ອງອະດີດຕັ້ງແຕ່ແມ່ແຕ໋ວຢູ່. ໂດຍ. ເລື່ອງທີ່ວ່າຄົນຊ່ວຍເຫຼືອເນາະ ແມ່ມົດກໍບອກ ເອີ ອັນນັ້ນມັນເລື່ອງໃນອະດີດຂອງເຂົາ ຂ້ອຍກໍບໍ່ຮູ້ນຳເນາະ ເຂົາຊິມີຫຼືເຂົາຊິບໍ່ມີກໍບໍ່ຮູ້ ກໍເລີຍວ່າ ແລ້ວເຂົາກໍເລົ່າຫຼາຍເລື່ອງເນາະ ແບບວ່າ ຈົນແບບວ່າມີເງິນຊ່ວຍເຫຼືອຫຼາຍ ເຂົາກໍແບບວ່າວຽກງານເຂົາກໍບໍ່ໃສ່ໃຈເຮັດ ແບບວ່າຄົນເສຍສະຕິໄປເລີຍ ມີແຕ່ກິນມີແຕ່ທ່ຽວ ລູກແຕ່ລະຄົນກໍເນາະ ແບບເຂົາບໍລິຈາກອີ່ຫຍັງມາ ແລ້ວກໍແບ່ງເງິນກັນໄປ ກໍໄປຫຼິ້ນໄປທ່ຽວຈັ່ງຊີ້ນະ. ບໍ່ ໄດ້ເງິນມາແລ້ວໄປປັນກັນເນາະ. ແມ່ນ ແມ່ນ ແນວນັ້ນ ເຂົາເວົ້າມາເນາະ. ອັນນີ້ແຫຼະ ຂ້ອຍວ່າຢ້ານມັນເປັນແບບນີ້ ທາງບ້ານເພິ່ນເວົ້າມາຈັ່ງຊັ້ນ ເນາະ ບໍ່ ບໍ່. ແມ່ນ. ແຕ່ມັນເລື່ອງໃນອັນອະດີດຂອງເຂົາເນາະ ອັນນີ້ ໃຊ້ເງິນແບບບໍ່ມີເຫດຜົນເນາະ. ແມ່ນ ແມ່ນ. ຢ້ານມັນເປັນ ແບບວ່າ ຢ້ານມັນເປັນແບບນີ້ລະ ເງິນຈັ່ງເຫຼືອໃຫ້ເຈົ້າຊ່ຳນີ້ນະ. ແມ່ນ. ຢ້ານແບ່ງກັນແລ້ວກໍບໍ່ຈັກເນາະ ອັນນີ້ເຮົາກໍບໍ່ຈັກນຳ. ແມ່ນ. ວຽກງານການສ້າງນີ້ກໍບໍ່ພາກັນຕັ້ງໃຈ ບໍ່ສົມຄວນທີ່ວ່າຜູ້ໃຫຍ່ເພິ່ນຊ່ວຍເຫຼືອມາແລ້ວ ເອົາເງິນກ້ອນນີ້ໄປຊື້ໃຫ້ມັນມີປະໂຫຍດອີ່ຫຍັງຊີ້ ຄວາມຄິດຂອງຂ້ອຍທີ່ຄົນເລົ່າມາເນາະ ຂ້ອຍກໍມາຄິດແນວນີ້ນະ ອາດຊິເປັນແນວນັ້ນກໍໄດ້. ຄືລູກຊາຍເພິ່ນຜູ້ກົກນີ້ນະ ຈົນແບບວ່າ ຄູ່ມື້ນີ້ເນາະ ບໍ່ແມ່ນ ລູກຊາຍພໍ່ຈ້ອຍນີ້ບໍ? ແມ່ນ ຕິດຢາບ້າ ຄວາຍຢາເມົາປ່ວງແຖວຂ້າງບ້ານນັ້ນນະ ຫາຢູ່ນຳຄົນຜູ້ນີ້ ຢູ່ນຳຄົນຜູ້ນັ້ນກໍ ໄປຢູ່ນຳຜູ້ໃໝ່ເລີຍນະ ລູກລາວຜູ້ນັ້ນ. ຕິດຢາ ບໍ່ມີໃຜຢູ່ໄດ້ ເອື້ອຍນ້ອງນີ້ ນາງແຕ້ ນາງຕຸກ ກໍໄປຢູ່ບໍ່ໄດ້ ບໍ່ມີໃຜຢູ່ຮ່ວມໄດ້ ລູກຊາຍຄົນນັ້ນນະ. ນີ້ແຫຼະເຫດຜົນນະ ຊ່ວຍເຫຼືອເຂົາຫຼາຍ ເຂົາກໍບໍ່ຢາກເຮັດວຽກເຮັດງານ ແບບວ່າເປັນຄົນທີ່ແບບວ່າບໍ່ມີຄວາມຄິດເລີຍ ແຕ່ລະຄົນນະ ຕາມຂ້ອຍເບິ່ງເດ້. ມັນເຄີຍງ່າຍເນາະ. ແມ່ນ ມັນເຄີຍງ່າຍ ອັນນີ້ຂ້ອຍບອກຕັ້ງແຕ່ແມ່ມົດເຂົ້າມາຢູ່ກັບພໍ່ຈ້ອຍນີ້ ຂ້ອຍບອກຕະຫຼອດເລີຍວ່າຢ່າເຮັດແນວນັ້ນເດັດຂາດ ເພາະວ່າຂ້ອຍນີ້ຕັ້ງຫຼັກແນວໃດໃຫ້ມັນໄດ້ແນວນັ້ນ ຂ້ອຍວ່າ ເງິນຄຳທີ່ເຂົາຊ່ວຍເຫຼືອມາ ຕ້ອງຊື້ອີ່ຫຍັງໃຫ້ມັນເປັນຊິ້ນເປັນອັນເປັນຢ່າງໃຫ້ເພິ່ນເບິ່ງ ເພິ່ນຈັ່ງຊິໄດ້ວ່າ ເອີ ເຮົາມີອັນນີ້ ເຮົາໄດ້ອັນນັ້ນ. ມັນບໍ່ສູນເປົ່າເນາະ ເງິນເພິ່ນ. ນີ້ຄືແນວນີ້ ຂ້ອຍກໍຍັງຊວນແບບວ່າຊື້ຂອງທີ່ແບບວ່າ ເອີ ຊື້ມາແລ້ວຮູ້ຈັກຮ່ຳໄຮເນາະ ເຮົາບໍ່ມີ ເພິ່ນຊ່ວຍຕະຫຼອດ ເງິນທີ່ຊ່ວຍໄປໃສ ເອີ ຂ້ອຍນະເວົ້າຕະຫຼອດ ບອກຕະຫຼອດກັບພໍ່ຈ້ອຍນະ ຕັ້ງໃຈ ຄັນວ່າໃຫ້ຂ້ອຍອອກກ້ອງນຳ ຂ້ອຍເວົ້ານຳ ພໍ່ແມ່ຂ້ອຍບໍ່ພໍໃຈເດ້ນີ້ ແບບວ່າ ຄັນເພິ່ນຮູ້ແບບວ່າມັນດັງແລ້ວນັ້ນແນວນີ້ ເພາະວ່າເພິ່ນບໍ່ຢາກໃຫ້ເປັນແນວນີ້ເນາະ. ບໍ່ຢາກໃຫ້ມີເລື່ອງເນາະ. ເອີ ບໍ່ຢາກໃຫ້ມີເລື່ອງລາວແນວນັ້ນແນວນີ້ ໃນເມື່ອອ້າປາກໃຫ້ຜູ້ໃຫຍ່ເພິ່ນຊ່ອຍແລ້ວ ກໍຕ້ອງຕັ້ງມົກຕັ້ງໃຈເນາະ ພໍ່ແມ່ກໍມີພ້ອມທຸກຢ່າງ ແຕ່ວ່າໃຈເອື້ອຍບໍ່ຢາກຢູ່ໃນເຮືອນໃນຊານຊື່ໆ ຄືມາມີແນວນີ້ແບບວ່າ ຂ້ອຍຕ້ອງແບບວ່າເອົາພໍ່ຈ້ອຍໃຫ້ຢູ່ ແບບວ່າຄັນຊິເປັນຄືເກົ່າບໍ່ໄດ້ ເຈົ້າຊິໃຊ້ຈ່າຍເງິນຄຳທີ່ເພິ່ນໃຫ້ມາຊື້ຂອງບໍ່ມີປະໂຫຍດ ຂ້ອຍບໍ່ໃຫ້. ບໍ່ເຮັດແບບນັ້ນ ເນາະ ຂ້ອຍບໍ່ໃຫ້ເຮັດ ຄັນຢູ່ກັບຂ້ອຍນະ ຂ້ອຍເວົ້າແນວນີ້ ຂ້ອຍແອ່ນຜົວ. ນັ້ນແຫຼະ ອັນທາງຜູ້ຫຼັກຜູ້ໃຫຍ່ເພິ່ນວ່າ ເອີ ເອົາເຂົ້າມາບາງເທື່ອບາງທີກໍອາດຊິປ່ຽນຊຸມອັນເຂົາພໍ່ຈ້ອຍ ຫຼືວ່ານີ້ອາດຊິດີຂຶ້ນກວ່າເກົ່າ. ຂ້ອຍຊິ ເຂົາພໍ່ຈ້ອຍນີ້ລາວບໍ່ໄດ້ ເວົ້າກໍງ່າຍໆ ບໍ່ແມ່ນນິນທາລາວລັບຫຼັງ ລາວບໍ່ໄດ້ຮູ້ຫຍັງເລີຍ. ແມ່ນ ເບິ່ງ ເປັນຄົນບໍ່ສິ້ນຄວາມຄິດແລ້ວ ຂ້ອຍຢາກດຶງໃຫ້ລາວເປັນຜູ້ໃໝ່ ຂ້ອຍຈະພະຍາຍາມປ່ຽນນິໄສໃຈຄໍຂອງລາວແຕ່ລະເລື່ອງແຕ່ລະຢ່າງ ຂ້ອຍນະພະຍາຍາມທີ່ສຸດ ຂ້ອຍສອນ ຂ້ອຍບອກ ເຂົານະລຸ້ນພໍ່ຂ້ອຍໃດ໋ ພໍ່ຈ້ອຍນະ. ລາວຫາກເປັນ ແຕ່ລາວບໍ່ມີຄົນ ຄົນແບບວ່າເສຍແນວຄິດແລ້ວເນາະ. ຄົນບຸ້ຍໆໃບ້ໆເນາະ. ຄົນບຸ້ຍໆໃບ້ໆ ແລ້ວກໍມາໃສ່ກັບເລື່ອງໃນອະດີດຂອງເຂົາແດ່ ກໍໄດ້ຂ່າວຢູ່ເນາະ ວ່າກໍເລື່ອງຢາເລື່ອງຫຍັງນີ້ ກໍບໍ່ໄດ້ເວົ້າຂວັນຜົວດອກນີ້ ເວົ້າໃຫ້ຟັງນຳບ່າວ ໃຫ້ບ່າວຟັງນຳເນາະ. ແຕ່ກ່ອນເນາະ. ແມ່ນ ແຕ່ກ່ອນ. ຈາກທີ່ມາຢູ່ກັບຂ້ອຍນີ້ ຊາວບ້ານເພິ່ນກໍວ່າໄດ໋ ດີຂຶ້ນ ດີຂຶ້ນເລື່ອງໃນຮ່າງກາຍ ໃນອີ່ຫຍັງ ກໍແບບວ່າຂ້ອຍດູແລເຂົາເນາະ. ແຕ່ເກົ່າເຂົາບໍ່ໄດ້ຄືຄົນຢູ່ດີກາຍຄົນນີ້ ແບບວ່າເຂົາເວົ້າຫັ້ນນະ ມາຢູ່ກັບຂ້ອຍສະອາດສະອ້າງຂຶ້ນ ເປັນຜູ້ເປັນຄົນໄປ ເຂົາວ່າ. ຫຼາຍຄົນຊົມເຊີຍທີ່ວ່າມາຢູ່ກັບຂ້ອຍເດ້. ແຕ່ກີ້ຈະຈ່ອຍ ຜົມຍາວໆ ເຂົາບອກ. ຊ່າງຈ່ອຍນີ້ເດ້. ແມ່ນ. ຄວາມສະອອກສະອາດນີ້ບໍ່ມີ ບໍ່ວ່າ ແບບຕູ້ສິງນີ້ນະແຕ່ກີ້ນະ. ເອົ້າ ດີແລ້ວ. ໃນເຮືອນໃນຊານນະ ເຂົ້າໄປໃນໃສບໍ່ມີຮອດບ່ອນທີ່ຢາກນັ່ງ. ຂ້ອຍມາໃໝ່ໆນະ ຂ້ອຍເກັບກວາດແບບວ່າເສື້ອຜ້າຕັ້ງແຕ່ ແມ່ນນະ ພຸ້ນ. ຂະໜາດເຮືອນຫຼັງນີ້ ຕັ້ງແຕ່ຄົນນອນແຕ່ກີ້ກໍຍັງ ຈົນບໍ່ກ້າເຂົ້າໃກ້ ບໍ່ກ້າເຂົ້າໃກ້ເດ້ທາງໃນ. ກຸຍເນາະ. ແຕ່ອັນນີ້ຄິດເຫັນດຽວລູກຊາຍເຮົາຢູ່ໄດ໋ ເອົາໄປນອນ. ຍັງວ່າໄຄຢູ່ໄດ໋ ມັນກ້ຽງ. ບໍ່ ມັນສະອາດ ລາວດູກາດດູຖູອັນນີ້ ຄືນ້ອງຕິກມິກຢູ່ຕອນນັ້ນເນາະ. ຫຼາຍ ນັ້ນ ຂ້ອຍນະຢູ່ບໍ່ໄດ້ ຂ້ອຍຮ່ວມບໍ່ໄດ້ ຂ້ອຍພະຍາຍາມແບບເຮັດສອນບອກລູກຄູ່ແນວຄູ່ຢ່າງ ແຕ່ເຂົາບໍ່ເຮັດນຳເດ້. ເສື້ອຜ້າເນາະ ຄືຂ້ອຍເວົ້າຫັ້ນນະ ເຂົາໃສ່ເຂົາຖິ້ມ ຖ້ວຍບ່ວງຈານອີ່ຫຍັງຫັ້ນ ຂ້ອຍມາຂ້ອຍຫາເກັບເອົາໃຫ້ໄດ້ຫຼາຍ ຄັນເຂົາກິນແລ້ວເຂົາກໍຖິ້ມ ບໍ່ແມ່ນເຂົາຊິວ່າມີຜູ້ບໍລິຈາກຄືຂ້ອຍເວົ້າຫັ້ນແຫຼະ. ໂດຍ ເຂົາບໍ່ໄດ້ຫາເງິນທຸກຍາກ ເຂົາບໍ່ມີຫົວຄິດ ເອົາ ຂ້ອຍເວົ້າເຕັມໆເລີຍ. ຂ້ອຍນະເສຍດາຍ ເສຍດາຍແບບວ່າເກີດເປັນຄົນມາຊາດດຽວ ມີຜູ້ຊ່ວຍເຫຼືອມາເຮັດຈັ່ງຊີ້ ກິນແລ້ວກໍຖິ້ມ. ເສື້ອຜ້າຂ້ອຍເກັບເຜົາຕັ້ງເທົ່າໃດ ເຂົາຖິ້ມໃຫ້ໄກ່ໃຫ້ອີ່ຫຍັງມາເຜົາ. ໝອນນະເປັນໜ່ວຍເປັນໜ່ວຍ ພໍ່ແມ່ມາຈົນບໍ່ມີມູນ ໝອນນະ. ບໍ່ມີໝອນມູນເນາະ. ແມ່ນ. ນີ້ແຫຼະ ຜູ້ໃຫຍ່ເພິ່ນກໍເວົ້າຢູ່ແຕ່ກີ້ນະ ບໍ່ໄດ້ເປັນຄົນອີ່ຫຼີໄດ໋ແຕ່ລະຄົນ. ເພິ່ນຊື້ເຄື່ອງໃຫ້ນະ ວ່າຈະເປັນຖ້ວຍບ່ວງ ບໍ່ໄດ້ມີ ມາຫຍັງ ກິນແລ້ວກໍ ເພິ່ນຊື້ໃຫ້ຫຼາຍ. ບັດນີ້ບັດ ກິນແລ້ວກໍເກັບຖິ້ມເຜົາໄຟ. ມັນອັນເກີດເລື່ອງເກີດລາວ ບັດຊຸມເຈົ້າມາ ບັດໄດ້ຊື້ໃໝ່ເບິດ ອັນ ບໍ່ໄດ້ມີອີ່ຫຍັງ. ຜ້າຫົ່ມແພປົກ ເປັນຖ້ວຍບ່ວງແບບນັ້ນນີ້ ຊົ່ວໂພດ ຊົ່ວແບບວ່າບໍ່ຄິດເລີຍອັນນີ້ ຊົ່ວບໍ່ມີຄວາມຄິດທັງແບບວ່າ ໂອ້ ເສຍຄົນຫຼາຍ. ຊິມານຳຢູ່ບໍ່? ມາແລ້ວບາດນະ. ເຂົາບໍ່ມີຄວາມຄິດເລີຍ ຂ້ອຍເສຍໃຈຫຼາຍທີ່ແບບວ່າສອນໄປບໍ່ມີປະໂຫຍດ. ຄັນຊິມີ ເຂົາມີແຕ່ນັ້ນແລ້ວ ແຕ່ຜູ້ຍື່ນມືເຂົ້າມາຊ່ວຍເນາະ ຊ່ອຍຄູ່ອັນຄູ່ຢ່າງເນາະ. ອັນນີ້ເຂົາບໍ່ຕັ້ງໃຈ ເຂົາບໍ່ອີ່ຫຍັງເລີຍ. ຍື່ນເງິນໃຫ້ນີ້ ໂອ້ຍ ບໍ່ມົ້ມມື້ຊິໄປເບິດ ກິນທ່ຽວຢ່າງດຽວ ໄປຢ່າງດຽວ. ເຂົາເວົ້າເດ້ ບ້ານເມືອງເພິ່ນເວົ້າໃຫ້ຟັງເດ້. ແມ່ນ ຄືເຈົ້າເວົ້າວ່າເລືອດ ຢ້ານເປັນນຳເລືອດນຳຫຍັງນີ້ ມັນຊິກ່ຽວຢູ່ບໍ່ວະ? ຈັກແຕ່ຄິດໄປກ່ອນ ຂ້ອຍນະຄິດທາງທີ່ດີກ່ອນ ຍັງບໍ່ຢາກຄິດຄຳທີ່ວ່າໂທດລູກ ຄິດບວກໄວ້ກ່ອນເນາະ. ບວກໄວ້ກ່ອນ ບໍ່ຢາກຕິຕຽນລູກເນາະ. ບໍ່ຢາກໃຫ້ຄວາມຜິດລູກກ່ອນນະ ຄວາມທີ່ດີຂອງເຮົານະ ຕ້ອງໃຫ້ຄວາມທີ່ແບບວ່າອັນນັ້ນກ່ອນ ຄວາມຮ້າຍ. ທີແລກນະ ເຈົ້າກໍບໍ່ໄດ້ຮູ້ເນາະວ່າເງິນໂທດຂອງເຈົ້າແມ່ນ 2 ລ້ານນະ. ຂ້ອຍກໍບໍ່ໄດ້ຖາມ ຂ້ອຍເປັນຄົນບໍ່ມັກຍາກເນາະ ກໍຄືຊິສ່ຳໃດກໍສ່ຳນັ້ນ ເພາະວ່າຂ້ອຍບໍ່ຢາກຫຍຸ້ງຍາກນຳ ຂ້ອຍເປັນຄົນງ່າຍໆນະ ຂ້ອຍບໍ່ຢາກສໍ້ແບບວ່າ ມີແຕ່ຢ້ານມັນມີບັນຫາ ຂ້ອຍເປັນຄົນຢູ່ງ່າຍໆ ເປັນແນວນີ້. ແຕ່ວ່າແຮງຊ່ອຍແຮງເປັນແນວນີ້ ຄອບຄົວທາງນີ້ ແຮງອັນນັ້ນເນາະ ແຮງເຄີຍໂຕ. ໂອ້ຍ ບໍ່ໄດ້ ບໍ່ໄດ້ ຂ້ອຍວ່າ ຄວາມຄິດຂອງຂ້ອຍໄດ໋ ຂ້ອຍເບິ່ງແລ້ວ ຈາກຂ້ອຍຢູ່ຮ່ວມມາເປັນອັນປີນີ້ກະ ເບິ່ງລູກລາວແຕ່ລະຄົນນະ. ລູກພໍ່ຈ້ອຍນີ້ບໍ່? ຢູ່ຮ່ວມບໍ່ໄດ້ ໃຊ້ຈ່າຍນີ້ ໂອ້ ໃຊ້ຈ່າຍນີ້ ເລື່ອງວຽກງານການບ້ານນີ້ ບໍ່ຢາກ ບໍ່ມີໃຜເອົາໃຜ. ຕ້ອງຝຶກເອົາເນາະ ຕ້ອງໃຫ້ເຈົ້າແລ້ວຝຶກເອົາແບບນັ້ນ. ຂ້ອຍບໍ່ໄດ້ເວົ້າແບບວ່າ ບ້ານເມືອງເພິ່ນມາເວົ້າໃຫ້ຟັງ ຂ້ອຍຈັ່ງເວົ້າສອນອອກໄປໃຫ້ຟັງ. ແລ້ວມາເຫັນກັບຕາກໍແມ່ນ ບໍ່ຫ້າມໃຫ້ໃສ່ອັນນັ້ນອັນນີ້. ລົງໄປສຸກໄຊເປັນແນວໃດອັນນີ້ ຄືບໍ່ມາງ່າຍແທ້ນີ້? ລົງໄປຮັບນ້ອງຕຸກມາກໍໄດ້ ເພື່ອກະກຽມຕຽມເບາະ. ບໍ່ ບາງເທື່ອກໍຍັງ ຢ້ານຖ້າຢູ່ຫັ້ນຫຼາຍຄົນ ຍັງມີເວົ້າຊິເອົາໄປເຮັດຫຍັງ ຈັ່ງຊັ້ນຈັ່ງຊີ້ໄດ້ ເພາະວ່າເນາະ. ພໍ່ຈ້ອຍເປັນຄົນປາກບໍ່ໄດ້ເປັນຢູ່ແລ້ວເນາະ ຈຳຄົນກຶກເນາະ. ແຕ່ເພິ່ນກຶພຸ້ນແຫຼະນັ້ນກະ ເຂົ້າໄປແລ້ວບໍ່ໄດ້ຕອບໂຕ້ໃຜໄດ້ເດ້ນັ້ນເນາະ. ລາວເປັນຄົນທີ່ແບບວ່າ ໝູ່ເວົ້າອີສັງ ລາວກໍແບບວ່າ ລາວຊິເວົ້າເຂົາຮ້າຍເຂົາແຮງຢູ່ມື້ວານນີ້ ເຂົາຈັ່ງວ່າຊິບໍ່ເຂົ້າມາອີກແລ້ວ ເຂົາວ່າ. ກັບຕົວຈິດບໍ່? ນີ້ຈະລົດໃຜຈະມານີ້ ໄດ້ບໍ່? ບໍ່ໄດ້. ອ້າວ ວ່າ ບໍ່ໄດ້ເວົ້າຫຍັງ ບໍ່ຈັກຕົວນີ້. ຍິ້ມມາ ຍິ້ມມາອີກແລ້ວບາດນະ ຄວາມໝາຍນະ. ບໍ່ ພໍ່ຈ່ອຍ ໄປ ເຂົ້າມາພີ້ກ່ອນ. ຄວາມໝາຍຍິ້ມມາເຮັດຫຍັງອັນນີ້? ມາຟັງ ມາເລົ່າ ເຂົ້າໄປ. ເຮັດຄໍຕົກແທ້. ເປັນຈັ່ງໃດ? ຍັງຄາວຽກ. ບໍ່ໄດ້ມາ. ມີຄົນມາບໍ່? ແມ່ນ ມີຄົນມາ. ຄົນມາຖ່າຍຄລິບບໍ່? ແມ່ນ. ໃຜນະ? ໃຜນະ? ຍັງວ່າບໍ່ໄດ້ຈື່ຊື່ເຂົາ ຜູ້ຍິງສອງຄົນ. ຜູ້ຍິງບໍ່? ແມ່ນ. ໃຜວະ? ໃຜຕຸ? ຢ້ານເປັນສາວມຸກດາກັບສາວອັນ ເຈົ້າຖາມເຈົ້າບໍ່? ນັ້ນບໍ່? ຜູ້ຍິງໃຜຈະເຄີຍມາ ມີແຕ່ພວກນີ້ແຫຼະເຄີຍມາ. ເຈົ້າບໍ່ເຄີຍຈັກເຂົາບໍ່? ສາວໄລ ສາວມຸກດາແຫຼະຂ້ອຍວ່າ. ສາວນວນບໍ່? ຍັງວ່າຜູ້ໃດ ຫາກບໍ່ແມ່ນສາວໄລ. ສາວໄລເຈົ້າຈັກເນາະ? ຈັກ. ເອີ້ນສາວນວນ. ສາວນວນເດ້ ຮູ້ຈັກບໍ່? ມຸກດາເດ້. ຈັກສີຫຍັງອະ? ສີຂາວບໍ່? ຂາວແດງບໍ່? ຄືຊິວ່າສີຟ້າ. ສີຟ້ານີ້ແມ່ນສາວນວນ ສີຟ້າແບບລົດເຮົານີ້ບໍ່? ແມ່ນ. ສາວນວນ ແລ້ວກໍມີສີຂາວຄັນໜຶ່ງບໍ່? ລົດຄັນດຽວມາ. ເຂົາຊ້ອນກັນບໍ່? ຢ້ານເຂົາຊ້ອນກັນ. ໂອ້ຍ ບໍ່ໄດ້ ນ້ອງຕຸກມາຖາມຊ້ຳ. ລົງໄປເພິ່ນວ່າແນວໃດ ປູ່ຍ່າເພິ່ນ? ເຂົາບໍ່ໄດ້ເວົ້າຫຍັງ. ບໍ່ໄດ້ເວົ້າຫຍັງບໍ່? ບໍ່ໄດ້ເວົ້າກັນກັບເຈົ້າອີກ. ໂອ້ຍເນາະ ຕາຍແລ້ວ ເຮັດແບບນີ້ເນາະ ພໍ່ຈ່ອຍເຮັດເຊັ່ນແລ້ວອັນນີ້. ເພິ່ນວ່າຊິມາບໍ່ ຄືວ່າແນວໃດ? ທັນໄດ້ເວົ້າ ເຂົາຍັງຖ່າຍຍັງຫຍັງເລີຍ. ມາຄືເກົ່າ. ເຈົ້າກໍບອກອັນນັ້ນເຂົ້າໄປ ຢຸດໆໆ ປິດກ້ອງກ່ອນ ຂໍເວົ້າເລື່ອງສ່ວນຕົວຈັກໜ້ອຍ ແຕ່ກໍບໍ່ໄດ້ເນາະ. ເຈົ້າຕ້ອງໄປຕາມຕົກລົງນີ້ ເຂົາຮູ້ຢູ່ບໍ່ວ່າເຈົ້າຊິໄປເອົາເຂົາມານີ້? ຊິຮູ້. ຮະ? ຊິຮູ້. ເຈົ້າບອກແດ່ ບອກລຸງ. ບໍ່ຮູ້ຊັ້ນນາ ຂ້ອຍວ່າ ນ້ອງຕຸກນະ ບໍ່ຮູ້. ພໍກັນ ພໍກັນນັ້ນແຫຼະ ພໍ່ກັບລູກ ເນາະ. ຕາມໜ້າບໍ່ໄດ້ຫຼັງ ຕາມຫຼັງບໍ່ໄດ້ໜ້າ ມີແຕ່ສັ່ງໃຫ້ໄປ ແລ້ວໄປ ເນາະ ວ່າວຽງເປັນ ມີແຕ່ສັ່ງໃຫ້ໄປແລ້ວໄປຢ່າງດຽວ. ສັ່ງໃຫ້ໄປ ໄປຢ່າງດຽວ. ກໍບໍ່ໄດ້ຄຳຕອບໃຫ້ເຈົ້າຂອງເງິນເພິ່ນແລ້ວເນາະ. ແມ່ນ. ບໍ່ໄດ້ຄຳຕອບມາໃຫ້ FC ແລ້ວ ເຮັດແບບນີ້. ໂອ້ຍ ໄດ້ຊື້ ລູກບ່າວຊິໄປອັນທາງໃດຊັ້ນ ມື້ນີ້ນະ? ຂ້ອຍຊິພຸ້ນໄປບ້ານອັນ ດົງພຸງ ບ້ານອັນຫີນນ້ຳອ້ອຍພຸ້ນເນາະ. ບ່າວວຽງ ຫຼືບໍ່ໄດ້ໄປບໍ່ເຈົ້າ? ເຈົ້າຊິລັດເຂົ້າພີ້ໄດ້ບໍ່? ແມ່ນ ຄືຊິຈັດພຸ້ນ ຊິລັດແກ້ງກະເບົາພີ້ລະ. ໄກທາງເຂົ້າໄປມື້ ໄກບໍ່? ໄກ ໄກແຫຼະ. ຖ້າເບິ່ງຈັກໜ້ອຍ ເພິ່ນຖ່າຍຄລິບຈັ່ງຊິໃຫ້ ຟັງເບິ່ງຈັກໜ້ອຍເນາະ. ແມ່ນໆ ຟັງເບິ່ງຈັກໜ້ອຍ ຈັ່ງແລ້ວທົ່ວຊະ. ນະ ຄຸຍກັນເດີ ຂ້ອຍຊິຟັງນ້ອງຕຸກກ່ອນ ບ່າວວຽງກໍຊິຈົບຄລິບກ່ອນ. ຟັງເບິ່ງຈັກໜ້ອຍ. ບາງເທື່ອນັ້ນ ເພິ່ນຊິໄດ້ ໄດ້ມາ ນະ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຂໍຈົບຄລິບສ່ຳນີ້ຊະກ່ອນ.